ກ່ອນອື່ນຂໍຮຽນທ່ານພົນໂທ ສຸວອນ ເລືອງບຸນມີ ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຄະນະປະທານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍຕາງໜ້າໃຫ້ກະຊວງວັດທະນະທຳ ແລະ ການກິລາ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍຄືຄະນະຮັບຜິດຊອບປັບປຸງກົດໝາຍວ່າດ້ວຍປ້າຍ ຂຶ້ນລາຍງານເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍປ້າຍ ຕໍ່ກອງປະຊຸມສະພາແຫ່ງຊາດສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດເທື່ອທີ 9 ໃນມື້ນີ້ ຊຶ່ງມີເນື້ອໃນດັ່ງນີ້. ໜຶ່ງ, ສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍປ້າຍ. ສອງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍປ້າຍ. ສາມ, ຂະບວນການປັບປຸງກົດໝາຍວ່າດ້ວຍປ້າຍ. ສີ່, ໂຄງປະກອບ ແລະ ເນື້ອໃນຂອງຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ ແລະ ຫ້າ, ຄາດຄະເນຜົນໄດ້ຮັບ ພາຍຫຼັງຮ່າງກົດໝາຍວ່າດ້ວຍປ້າຍຖືກຮັບຮອງ ແລະ ປະກາດໃຊ້. ໜຶ່ງ, ສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍປ້າຍ. ກົດໝາຍວ່າດ້ວຍປ້າຍສະບັບເລກທີ 50/ສພຊ ລົງວັນທີ 21 ສິງຫາ 2018 ໄດ້ເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງ, ຕິດຕາມ, ກວດກາວຽກງານປ້າຍໃຫ້ເປັນລະບຽບຮຽບຮ້ອຍ, ມີຄວາມຖືກຕ້ອງ, ມີລັກສະນະຊາດ, ກ້າວໜ້າ, ມະຫາຊົນ ແລະ ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ. ສັງຄົມມີຄວາມຮັບຮູ້ເຂົ້າໃຈການຄຸ້ມຄອງປ້າຍດ້ວຍກົດໝາຍນັບມື້ນັບຫຼາຍຂຶ້ນ, ໂດຍສະເພາະຜູ້ດຳເນີນທຸລະກິດກ່ຽວກັບປ້າຍ, ຜູ້ນຳໃຊ້ປ້າຍ ແລະ ອົງການຄຸ້ມຄອງວຽກງານປ້າຍ. ຂະແໜງວັດທະນະທຳ ແລະ ທ່ອງທ່ຽວ ມີນິຕິກຳເປັນບ່ອນອີງໃນການເຄື່ອນໄຫວວຽກງານປ້າຍຢ່າງເປັນລະບົບ, ສາມາດແກ້ໄຂບັນຫາປ້າຍໂຄສະນາທີ່ບໍ່ຖືກຕ້ອງດີຂຶ້ນເທື່ອລະກ້າວ, ຮັກສາໄດ້ຄວາມໝັ້ນຄົງຂອງຊາດ. ມາເຖິງປັດຈຸບັນ, ການພັດທະນາເສດຖະກິດສັງຄົມໄດ້ມີການຂະຫຍາຍຕົວຢ່າງໄວວາ. ການໂຄສະນາດ້ວຍປ້າຍໄດ້ມີການຂະຫຍາຍຕົວນັບມື້ນັບຫຼາຍຂຶ້ນ ໂດຍຫຼາຍຮູບແບບ, ຫຼາຍສີສັນ. ມີບັນດາບໍລິສັດອອກແບບຕິດຕັ້ງປ້າຍເກີດຂຶ້ນຢ່າງຫຼວງຫຼາຍ, ຊຶ່ງສາມາດສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ຄອບຄົວ, ສັງຄົມ, ປະກອບສ່ວນພັດທະນາເສດຖະກິດສັງຄົມຂອງ ສປປ ລາວ. ສອງ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍວ່າດ້ວຍປ້າຍ. ຜ່ານການຈັດຕັ້ງປະຕິບັດວຽກງານປ້າຍ ນັບແຕ່ປະກາດໃຊ້ກົດໝາຍວ່າດ້ວຍປ້າຍປີ 2018 ເປັນຕົ້ນມາ, ເຫັນວ່າຍັງພົບຄວາມຫຍຸ້ງຍາກ ແລະ ມີຫຼາຍບັນຫາ, ຈຶ່ງເປັນເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍປ້າຍ ດັ່ງນີ້. ໜຶ່ງ, ເພື່ອເຮັດໃຫ້ວຽກງານປ້າຍໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ, ມີຄວາມເປັນເອກະພາບ, ສາມາດຮັກສາໄດ້ລັກສະນະຊາດກ້າວໜ້າ ແລະ ມະຫາຊົນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ສອງ, ປັບປຸງສາຍພົວພັນການດຳເນີນທຸລະກິດກ່ຽວກັບປ້າຍໃຫ້ສອດຄ່ອງ. ສາມ, ແກ້ໄຂການແບ່ງຂັ້ນຄຸ້ມຄອງ ແລະ ເກັບລາຍຮັບວິຊາການເຂົ້າງົບປະມານໃຫ້ບັນລຸຕາມຄາດໝາຍ. ສີ່, ແກ້ໄຂການຜະລິດ ແລະ ການຫ້າມນຳເຂົ້າປ້າຍຈາກຕ່າງປະເທດ ທີ່ຂຽນຕົວໜັງສືບໍ່ຖືກຕ້ອງ, ບໍ່ຖືກຕາມຫຼັກໄວຍາກອນລາວ, ສີສັນຂອງປ້າຍບໍ່ສອດຄ່ອງກັບເອກະລັກວັດທະນະທຳຂອງ ສປປ ລາວ. ຫ້າ, ກຳນົດຮູບແບບປ້າຍໃຫ້ຄົບຖ້ວນ, ເຮັດໃຫ້ການຄຸ້ມຄອງງ່າຍຂຶ້ນ. ແລະ ກໍຫົກ, ກຳນົດການຂໍອະນຸຍາດນຳໃຊ້ປ້າຍ, ການດຳເນີນທຸລະກິດປ້າຍ, ການກຳນົດໄລຍະເວລານຳໃຊ້ປ້າຍໃຫ້ຄົບຖ້ວນ ແລະ ບັນຫາອື່ນໆ. ສາມ, ຂະບວນການກຽມປັບປຸງຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ. ອີງຕາມມະຕິກອງປະຊຸມຂອງສະພາແຫ່ງຊາດ ວ່າດ້ວຍການຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 9, ກະຊວງຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ ໃນເມື່ອກ່ອນ ໃນນາມເປັນອົງການຮັບຜິດຊອບປັບປຸງກົດໝາຍວ່າດ້ວຍປ້າຍ ໄດ້ອອກຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບປັບປຸງກົດໝາຍ ສະບັບເລກທີ 1341/ທວທ ລົງວັນທີ 20 ທັນວາ 2023 ໂດຍທ່ານຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ ຜູ້ຊີ້ນຳວຽກງານວັດທະນະທຳເປັນຫົວໜ້າ ແລະ ມີຕາງໜ້າຈາກຫຼາຍພາກສ່ວນ ປະກອບເປັນຄະນະປັບປຸງທັງໝົດ 37 ທ່ານ. ຊຶ່ງການປັບປຸງໄດ້ດຳເນີນໄປຕາມຂະບວນການຂັ້ນຕອນຂອງການສ້າງ ແລະ ປັບປຸງກົດໝາຍ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສ້າງນິຕິກຳດັ່ງນີ້. ໜຶ່ງ, ໄດ້ຈັດກອງປະຊຸມຄົ້ນຄວ້າຂັ້ນວິຊາການຫຼາຍຄັ້ງ ເພື່ອຄົ້ນຄວ້າປັບປຸງດ້ານໂຄງປະກອບ ແລະ ເນື້ອໃນໃຫ້ສຳເລັດໂດຍພື້ນຖານ. ສອງ, ໄດ້ສຳເລັດການຈັດກອງປະຊຸມຮ່ວມກັບຫົວໜ່ວຍຜູ້ປະກອບການ ເພື່ອຄົ້ນຄວ້າບັນດາເນື້ອໃນຂັ້ນພື້ນຖານ ສີ່ຄັ້ງ, ໄດ້ຈັດກອງປະຊຸມຮ່ວມກັບຊ່ຽວຊານອາວຸໂສ ສີ່ຄັ້ງ. ສາມ, ໄດ້ນຳສົ່ງຮ່າງກົດໝາຍລົງທາບທາມເປີດກວ້າງບັນດາກະຊວງ, ອົງການທຽບເທົ່າ, ຂັ້ນພະແນກວິຊາການຢູ່ບັນດາແຂວງ, ນະຄອນຫຼວງໃນຂອບເຂດທົ່ວປະເທດ ແລະ ບັນດາຫົວໜ່ວຍຜູ້ປະກອບການດ້ານວຽກງານການຄຸ້ມຄອງປ້າຍ. ໃນນັ້ນ, ຫຼາຍກວ່າ 80% ຂອງການທາບທາມແມ່ນເຫັນດີຕໍ່ກັບໂຄງປະກອບພາກ, ໝວດ ແລະ ເນື້ອໃນຂອງຮ່າງກົດໝາຍ, ມີການສະເໜີເພີ່ມໃນເນື້ອໃນບາງມາດຕາ. ສີ່, ໄດ້ຜ່ານການກວດກາຄວາມສອດຄ່ອງກົດໝາຍຢູ່ກະຊວງຍຸຕິທຳ ລະຫວ່າງວັນທີ 17 ຫາ 19 ມີນາ 2025. ຫ້າ, ໄດ້ນຳຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ ລາຍງານຕໍ່ກອງປະຊຸມລັດຖະບານຄັ້ງວັນທີ 25 ມີນາ 2025 ແລະ ໄດ້ຈັດກອງປະຊຸມຄົ້ນຄວ້າພິຈາລະນາປັບປຸງກົດໝາຍວ່າດ້ວຍປ້າຍ ຕາມຄຳຄິດເຫັນຂອງລັດຖະບານຢູ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຄັ້ງວັນທີ 11 ເມສາ 2025. ຫົກ, ໄດ້ຈັດກອງປະຊຸມກວດກາເນື້ອໃນຮອບດ້ານຂັ້ນວິຊາການ ຢູ່ສະພາແຫ່ງຊາດໃນວັນທີ 2 ພຶດສະພາ 2025, ຈັດກອງປະຊຸມກວດກາເນື້ອໃນຮອບດ້ານຂອງຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ ຂັ້ນຄະນະກຳມາທິການສະພາແຫ່ງຊາດ ຄັ້ງວັນທີ 8 ແລະ ຄັ້ງວັນທີ 19 ພຶດສະພາ 2025 ແລະ ນຳເຂົ້າກອງປະຊຸມຄະນະປະຈຳສະພາແຫ່ງຊາດໃນຄັ້ງວັນທີ 26 ພຶດສະພາ 2025. ເຈັດ, ກຳມາທິການກົດໝາຍໄດ້ນຳຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ ເຂົ້າກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນຂອງສະມາຊິກສະພາໃນວັນທີ 4 ມິຖຸນາ 2025 ຊຶ່ງມີສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນມີທັງໝົດ 18 ມາດຕາ, ໃນນັ້ນສາມາດປັບປຸງຕາມການສະເໜີສີ່ມາດຕາ, ກວມເອົາຫ້າເນື້ອໃນ ແລະ ສະເໜີຮັກສາເນື້ອໃນ 94 ມາດຕາ, ກວມເອົາ 28 ເນື້ອໃນ, ຊຶ່ງລາຍລະອຽດໄດ້ມີຕາຕະລາງຊີ້ແຈງເຫດຜົນຕ່າງຫາກທີ່ໄດ້ແຈກຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດໄປແລ້ວນັ້ນເນາະ. ສີ່, ໂຄງປະກອບ ແລະ ເນື້ອໃນຂອງຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງ. ໂຄງປະກອບກົດໝາຍວ່າດ້ວຍປ້າຍສະບັບປັບປຸງມີທັງໝົດ 11 ພາກ, ມີຫົກໝວດ ແລະ ກະ 51 ມາດຕາ ດັ່ງນີ້. ພາກທີ 1 ບົດບັນຍັດທົ່ວໄປມີເຈັດມາດຕາ. ໂຕນີ້ຂ້າພະເຈົ້າຈະບໍ່ໄດ້ລົງເລິກວ່າແຕ່ລະມາດຕາ ຫຼືວ່າແຕ່ລະໝວດຫັ້ນໄດ້ກຳນົດຫຍັງ, ເພາະວ່າໄດ້ມີເອກະສານແຈກຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດແລ້ວເນາະ, ທັງເພື່ອເປັນການປະຢັດເວລາອີກ. ພາກທີ 2 ປະເພດ ແລະ ຊະນິດປ້າຍມີສອງໝວດ ແປດມາດຕາ. ພາກທີ 3 ເນື້ອໃນ, ສີສັນ, ສີຕົວໜັງສື ແລະ ຄວາມຮຸ່ງແຈ້ງຂອງປ້າຍມີສາມມາດຕາ. ພາກທີ 4 ການຂໍອະນຸຍາດນຳໃຊ້ປ້າຍ, ຂະໜາດ, ການຕິດຕັ້ງ ແລະ ກຳນົດເວລານຳໃຊ້ປ້າຍ ມີສອງໝວດ ຫ້າມາດຕາ. ພາກທີ 5 ການດຳເນີນທຸລະກິດກ່ຽວກັບປ້າຍ ມີແປດມາດຕາ. ພາກທີ 6 ຄວາມຮັບຜິດຊອບຂອງເຈົ້າຂອງປ້າຍ, ສິດ ແລະ ພັນທະຂອງພົນລະເມືອງ ມີສອງມາດຕາ. ພາກທີ 7 ສະມາຄົມປ້າຍ ມີສອງມາດຕາ. ພາກທີ 8 ຂໍ້ຫ້າມ ມີສີ່ມາດຕາ. ພາກທີ 9 ການຄຸ້ມຄອງ ແລະ ກວດກາວຽກງານປ້າຍ ມີສອງໝວດ ແລະ 11 ມາດຕາ. ພາກທີ 10 ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ ມີສອງມາດຕາ ແລະ ພາກທີ 11 ບົດບັນຍັດສຸດທ້າຍ ມີສາມມາດຕາ. ຫ້າ, ຄາດຄະເນຜົນໄດ້ຮັບ. ເມື່ອຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງໄດ້ຮັບການຮັບຮອງຈາກສະພາແຫ່ງຊາດ ແລະ ປະກາດໃຊ້ແລ້ວ, ຄາດວ່າຈະໄດ້ຮັບຜົນດັ່ງນີ້. ໜຶ່ງ, ເຮັດໃຫ້ການຄຸ້ມຄອງ, ຕິດຕາມ, ກວດກາ ແລະ ການແບ່ງຄວາມຮັບຜິດຊອບກ່ຽວກັບວຽກງານປ້າຍ ລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງ ຈະເປັນລະບົບ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ສອງ, ເປັນເຄື່ອງມື ແລະ ເປັນບ່ອນອີງໃຫ້ແກ່ໃນການເຄື່ອນໄຫວວຽກງານປ້າຍໃນທົ່ວປະເທດ ໃຫ້ມີປະສິດທິພາບ, ປະສິດທິຜົນສູງ, ນຳໃຊ້ເຂົ້າໃນການຈັດຕັ້ງ ແລະ ການເຄື່ອນໄຫວ, ການຄຸ້ມຄອງ, ຕິດຕາມກວດກາວຽກງານປ້າຍ ເພື່ອປົກປ້ອງ, ສົ່ງເສີມ ແລະ ພັດທະນາວຽກງານປ້າຍໃຫ້ດີຂຶ້ນກວ່າເກົ່າ. ສາມ, ກົດໝາຍສະບັບປັບປຸງໃໝ່ນີ້ຈະເປັນບ່ອນອີງໃນການສືບຕໍ່ຄົ້ນຄວ້າ, ຜັນຂະຫຍາຍ ແລະ ສ້າງນິຕິກຳໃຕ້ກົດໝາຍ ໂດຍສົມທົບກັບບັນດາຂະແໜງການ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອຮັບປະກັນໃຫ້ວຽກງານການຄຸ້ມຄອງປ້າຍສາມາດນຳໄປຈັດຕັ້ງປະຕິບັດຢ່າງມີປະສິດທິພາບ, ປະສິດທິຜົນຂຶ້ນກວ່າເກົ່າ. ປະຊາຊົນ ແລະ ຜູ້ປະກອບການສາມາດເຂົ້າໃຈເຖິງຂະບວນການຄຸ້ມຄອງວຽກງານປ້າຍດີຂຶ້ນ, ພ້ອມທັງຫຼຸດຂອດຂັ້ນໃນການດຳເນີນເອກະສານ ທາງດ້ານເອກະສານ. ສີ່, ຈະໄດ້ເປັນການຊຸກຍູ້ການເກັບລາຍຮັບເຂົ້າງົບປະມານລັດເພີ່ມຂຶ້ນ ແລະ ການນຳໃຊ້ເຂົ້າໃນວຽກງານຄຸ້ມຄອງປ້າຍຢ່າງມີປະສິດທິພາບ, ປະສິດທິຜົນ, ໂປ່ງໃສ ແລະ ກວດສອບໄດ້. ຫ້າ, ແກ້ໄຂບັນຫາໃນການຕິດຕັ້ງປ້າຍໃນຂອບເຂດທົ່ວປະເທດໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ສອດຄ່ອງຕາມລະບຽບການທີ່ກຳນົດໄວ້. ທັງໝົດນີ້ແມ່ນການລາຍງານຫຍໍ້ກ່ຽວກັບການຄົ້ນຄວ້າປັບປຸງຮ່າງກົດໝາຍວ່າດ້ວຍປ້າຍ. ຕໍ່ໄປສະເໜີບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍປະກອບຄຳຄິດຄຳເຫັນຕື່ມ ເພື່ອເຮັດໃຫ້ກົດໝາຍດັ່ງກ່າວມີເນື້ອໃນຄົບຖ້ວນສົມບູນ ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການສະໜັບສະໜູນ ແລະ ຮັບຮອງເອົາຈາກບັນດາທ່ານສະມາຊິກສະພາແຫ່ງຊາດຢູ່ໃນກອງປະຊຸມໃນຄັ້ງນີ້. ສຸດທ້າຍນີ້ ຂໍອວຍພອນໄຊອັນປະເສີດໃຫ້ທ່ານປະທານກອງປະຊຸມ ກໍຄືບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ປະຕິບັດໜ້າທີ່ມີຜົນສຳເລັດຢ່າງສະຫງ່າງາມ. ຂໍອວຍພອນໃຫ້ກອງປະຊຸມສະພາແຫ່ງຊາດໃນຄັ້ງນີ້ ຈົ່ງປະສົບຜົນສຳເລັດຢ່າງຈົບງາມ. ຂໍຂອບໃຈ.